າແວ່ຕະຫຼາດ ຕະຫຼາດເຊົ້າອັນນີ້ນະ. ບໍ່ແມ່ນ ຕະຫຼາດເມືອງສິງ. ຕະຫຼາດເມືອງສິງ ຄືຕອນແລກເຮົາວ່າບໍ່ໄດ້ຖ່າຍວິດີໂອແມ່ນຫຍັງ ເພາະວ່າເຮົາບໍ່ໄດ້ເອົາກ້ອງມາ. ກ້ອງຕົວນີ້ກໍຈະເປັນກ້ອງຍາມຈຳເປັນ ສຸກເສີນ ຍາມສຸກເສີນ. ກໍເລີຍວ່າ ລອງເບິ່ງ ເຫັນອັນອາຫານແປກໆ ແມ່ນຫຍັງຫຼາຍນະ. ເຮົາຊື້ອັນນີ້ໄປໜ້ອຍໜຶ່ງ. ນີ້ ສິ່ງທີ່ສຳຄັນທີ່ສຸດຄືນະ ຍັງບໍ່ທັນໄດ້ກິນເທື່ອປີນີ້ເນາະ ໜໍ່ໄມ້ ໜໍ່ໄມ້ຂົມ. ໂລໜຶ່ງ 20 ພັນຫວາ? ນີ້ເພາະວ່າຢູ່ບ້ານຂ້ອຍຍັງບໍ່ທັນໄດ້ອອກເທື່ອເດີ ຕົວນີ້ ພີ່ຫາຍາກເດ້ນີ້ ນີ້ອອກແລ້ວ. ອັນນີ້ຄືໜໍ່ໄມ້ຂົມ ມັນຈະອອກໃຕ້ດິນ ຕ້ອງໄປຂຸດເອົາ. ຕົວນີ້ຍັງບໍ່ທັນໄດ້ພົ້ນໜ້າດິນມາເທື່ອ ຕ້ອງຂຸດເອົາເນາະ ຂຸດເອົາ ຂຸດເອົາຈຶ່ງເຫັນ. ນີ້ມັນຍັງບໍ່ໄດ້ອອກ ບໍ່ໄດ້ພົ້ນມາຈາກໜ້າດິນຫັ້ນນະ ຕ້ອງໄດ້ໄປຂຸດເອົາ. ແລ້ວກໍບາງທີວິດີໂອຕົວນີ້ມັນສຽງບໍ່ຄ່ອຍໄດ້ຍິນແຈ້ງ ເພາະວ່າເຮົາບໍ່ໄດ້ເອົາໄມໂຄຣໂຟນມີຫຍັງມາເດີທຸກຄົນເດີ. ໜໍ່ໄມ້ ແລ້ວກໍມີໄຄນ້ຳ ນີ້ເຫັນບໍ່? ມັນຄືສາຫຼ່າຍນ້ຳ ສາຫຼ່າຍ ສາຫຼ່າຍ ໄຄນ້ຳເດີ. ອັນນີ້ຈະເປັນຖິ່ນຂອງເມືອງສິງ ນີ້ຈະເປັນຖິ່ນຂອງລື້ ຂອງອາຂ່າ ແຕ່ວ່າມາເຖິງປັດຈຸບັນນີ້ໜ້າຈະເປັນຄົນອາຂ່າຫຼາຍກວ່າເນາະ ປະມານ 70 ເປີເຊັນອາຂ່າ. ຂ້ອຍໄປເບິ່ງສະຖິຕິມາແລ້ວ ມີບ້ານຂອງອາຂ່າປະມານ 56 ບ້ານ 57 ບ້ານເນາະ ຄ່ອນຂ້າງຫຼາຍ ໃນທັງໝົດ 93 ໝູ່ບ້ານເນາະ. ຊົນເຜົ່າ 93 ໝູ່ບ້ານໃນເມືອງສິງນະ ມີອາຂ່າກວມເອົາປະມານ 70 ເປີເຊັນເດີ ມີປະມານ 60 ບ້ານ. ນີ້ ມີຣີວິວບໍ່? ອັນນີ້ເຂົາຈະຂາຍແຕ່ຕອນເຊົ້າອະ. ແມ່ນ ແຕ່ວ່າຕອນແລງແມ່ນຈະເຫຼືອແຕ່ພວກໝາກໄມ້ອະ. ຕອນແລງຈະເຫຼືອພວກໝາກໄມ້ ແລ້ວກໍອີກໂຊນໜຶ່ງທີ່ເຮົາໄປສຸດມື້ອາທິດເດືອນແລ້ວບໍ່? ບໍ່ແມ່ນ ເທື່ອກ່ອນຫັ້ນນະ ທາງພຸ້ນເນາະ. ຕອນແລງເຮົາໄປບໍ່ເຊື່ອ. ແມ່ນໆ ແຖວນັ້ນ. ໄປ ເດີນໄປເລື້ອຍໆ. ຖ້າຜູ້ໃດຊື້ຂອງຊື້ເປັນຫຍັງຫິວໆ ກໍແວ່ມາກິນເຂົ້າຊອຍໄດ້ເດີທຸກຄົນ. ເຂົ້າຊອຍເມືອງສິງ ຂຶ້ນຊື່ ແມ່ນບໍ່? ອາຫານຫຼັກເມືອງສິງ ມີເຂົ້າຊອຍ ເຂົ້າປຸ້ນ ທີ່ເຮັດມາຈາກສີມືຂອງຊາວເມືອງສິງ. ເຮັດຫຍັງອັນນັ້ນ? ອັນນັ້ນແມ່ນຫຍັງ? ເບິ່ງເດີ. ຮະ? ຄືເຮົາມາຕະຫຼອດເນາະ ແຕ່ວ່າຕອນເຊົ້າໆແບບນີ້ບໍ່ເຄີຍໄດ້ມາ. ເຮົາກໍເລີຍວ່າເຫັນບັນຍາກາດຄວາມສວຍງາມຂອງຊາວເມືອງສິງ, ຄວາມສວຍງາມຂອງທຳມະຊາດເມືອງສິງ ຫຼືວ່າວິຖີຊີວິດບ້ານໆເນາະ ໄດ້ໃຫ້ທຸກຄົນໄດ້ເຫັນກັນ ຖ່າຍໃຫ້ເບິ່ງເລີຍ. ຖ້າຜູ້ໃດເຄີຍຮູ້ ເຄີຍຮຽນປະຫວັດສາດແມ່ນຫຍັງນັ້ນ ຈະຮູ້ຈັກດີ ເມືອງສິງເປັນເມືອງທີ່ເກົ່າແກ່ ເປັນອານາຈັກນ້ອຍໆຂອງລື້ເນາະ ຂອງເຈົ້າຟ້າລື້. ແຕ່ວ່າຫຼັງຈາກທີ່ຝຣັ່ງເສດເຂົ້າມາ ມັນກໍແຕກກະຈາຍໄປ ແລ້ວກໍເຈົ້າພະຍາຊຽງກອງອົງສຸດທ້າຍ ເຂົາກໍໜີ ຖິ້ມຊາວເມືອງສິງ ແລ້ວກໍໜີໄປສິບສອງປັນນາ ຫາຍໄປເລີຍ. ຍັງມີຫໍເກົ່າຢູ່ແມ່ນບໍ່? ດຽວເຮົາຊິເຂົ້າໄປເບິ່ງຫໍວັດທະນະທຳຫັ້ນແຫຼະທຸກຄົນ. ແລ້ວມັນເປັນເຮືອນວັງເກົ່າຂອງພະຍາຊຽງກອງ. ດຽວຊິພາ ມື້ໃດວ່າງໆເນາະ ສາວຄູເນາະ ເຂົ້າໄປ. ຊື້ຜັກຫອມໃສ່ລາບ. ຫອມມີ ນີ້ ແຕ່ວ່າບໍ່ມີຜັກຫອມບົວ. ໄປຍ່າງໄປເບິ່ງ ໄປ ແລ້ວໄປຊື້ຊີ້ນໝູ. ມື້ນີ້ມາຫຍັງສາວຄູ ເຮົາມາຕັ້ງໃຈຊື້ຊີ້ນງົວໄປເຮັດລາບ ບໍ່ໄດ້ກິນລາບດົນ. ເມືອງສິງ ເມືອງສິງ ມັນກ້ອງຈະສັ່ນໜ້ອຍໜຶ່ງ ແລ້ວກະສຽງບໍ່ຄ່ອຍໄດ້ຮັບ. ຢ່າງທີ່ເຮົາບອກໄປ ເຮົາບໍ່ໄດ້ກຽມອີ່ຫຍັງມາ. ນີ້ຄືໄຂ່ແຜ່ນເດີທຸກຄົນເດີ ໄຂ່ແຜ່ນ. ຍັງເດີ ນີ້ຄືຫົວອີດຸກ ຫົວບຸກ. ໄປໄດ້ ໄປໄດ້. ອັນນີ້ມັນບໍ່ຄັນແລ້ວ ຕົ້ມສຸກແລ້ວນະນີ້ເນາະ. ແລ້ວ. ມີແມ່ເຮັດເອງອັນນີ້. ຄືລະ. ໂອ້ ອັນນີ້ອັນເຂົາເອີ້ນວ່າຫົວ ແມ່ນຫຍັງກໍ ຫົວບຸກອະ ຫົວບຸກ ຫົວດຸກອະ ເອີ້ນຫົວບຸກເນາະ. ໄປ ດຽວກັບມາໄປແວ່ກັນ ເບິ່ງໄປເລື້ອຍໆ. ເຫັນບໍ່? ອັນນັ້ນເປັນອາຂ່າເດີທຸກຄົນເດີ ອາຂ່າເນາະ. ຄືເຮົາເປັນລູກຫຼານຂອງອາຂ່າ ເຮົາເວລາເຫັນພວກນັ້ນ ເຮົາຈະຮູ້ເລີຍວ່າເປັນອາຂ່າ. ອັນນັ້ນໂຕຂຽວມາກວ່າ. ນີ້ ຂຽວບໍ່? ພືດທີ່ເຫັນຢູ່ເນາະ ໂຕແຫ້ງໆ ນັ້ນຈະເປັນພືດຊະນິດໜຶ່ງທີ່ເຂົາເອົາໄປ ຄົນເຖົ້າເຂົາເອົາໄປຂຽວໝາກ ປົນປະສົມໃສ່ກັບຕົວອັນ ເຂົາເອີ້ນຫຍັງ? ຮະ? ໃບພູ ໃບພູ ແລ້ວກະອີກອັນໜຶ່ງ ນຸ່ມບືນະ ເຂົາເອີ້ນຫຍັງ? ປູນທີ່ເຂົາ ບໍ່ແມ່ນປູນ ປູນຫັ້ນລະຫີນ ປູນທີ່ເຂົາໄປເຜົາແລ້ວສຸກແລ້ວນະ. ແລ້ວກໍຊິຫຍ້ຳໆ ຂຽວໝາກ ແລ້ວກໍຈະເຫັນສົບແດງໆ. ດຽວຊິໃຫ້ເບິ່ງຕົວຢ່າງ. ແມ່ເຖົ້າພວກນີ້ບໍ່ຂຽວໝາກນະ ເປັນອາຂ່າ ແມ່ນບໍ່? ເຂົາຈະຂາຍມັນແກ້ວ ພວກຂີງ ອາຫານທຳມະຊາດລ້ວນໆ. ນີ້ລູກເຮົາມານຳ ເອົາຕົວນ້ອຍນີ້ມາສົ່ງ. ຮູ້ສຶກວ່າຕອນນີ້ເຫັນບໍ່ ໝອກ ບໍ່ແມ່ນຝົນເດ້ນີ້ ມັນໝອກຕົກຢູ່ໜ້ອຍໜຶ່ງ ຄ່ອນຂ້າງໜາວເລີຍແຫຼະ. ເມືອງສິງ. ເອົາຜັກຫອມນີ້ໄໝ? ອັນນີ້ຂາຍ ຕ້ອງບອກເລີຍວ່າອາຫານທຳມະຊາດເນາະ ເກືອບວ່າມີທຸກຊະນິດ ຄືຕົວນີ້ເຫັນບໍ່? ປານ້ຳແມ່ ປາທຳມະຊາດ ປາທຳມະຊາດເດ້. ນັດເດ້. ຄືນະຕອນນີ້ເຮົາອອກມາໂຊນທີ່ບໍ່ມີຄົນຫຼາຍແລ້ວ ເຮົາກໍຊິອະທິບາຍກ່ຽວກັບເມືອງສິງໜ້ອຍໜຶ່ງ. ສາວຄູຮູ້ບໍ່ປະຫວັດມີຫຍັງເມືອງສິງ? ຄືຕອນແລກຕ້ອງບອກວ່າເມືອງສິງນີ້ມັນຈະເປັນອານາຈັກນ້ອຍໆໜຶ່ງເນາະ ທີ່ບໍ່ໄດ້ຂຶ້ນກັບລາວ ບໍ່ໄດ້ຂຶ້ນກັບແມ່ນຫຍັງເດ້ທຸກຄົນ. ເມື່ອກ່ອນເນາະ ຕ້ອງບອກວ່າເມື່ອກ່ອນເນາະ ແຕ່ວ່າເນື່ອງຈາກວ່າມີອັນຝຣັ່ງເສດເຂົ້າມາ ແລ້ວກະມີອັງກິດເຂົ້າມາທາງອັນມຽນມາ ເຂົາກໍເລີຍຕັດແບ່ງເອົາອັນແມ່ນ້ຳຂອງເນາະ ແມ່ນ້ຳຂອງເປັນຊາຍແດນ ແລ້ວກໍໂຕເມືອງເອກຂອງເມືອງສິງໃນເມື່ອກ່ອນກໍຈະເຂົ້າໄປທາງພະມ້າ ມັນຄືຊຽງລາບເນາະ ຊຽງລາບ. ແລ້ວກະເມືອງສິງໂຕນີ້ກະຍັງເຫຼືອຢູ່ ເຂົ້າມາທາງລາວ ຫຼືວ່າຂຶ້ນກັບຫຼວງນ້ຳທາເລີຍເນາະ ນະຕອນນີ້. ເມື່ອກ່ອນນັ້ນຈະເປັນອານາຈັກລື ອານາຈັກຂອງອັນຊົນເຜົ່າລືນະ ມັນຈະມີເຈົ້າຟ້າຢູ່ໃນນີ້ເນາະ ເປັນຢ່າງທີ່ຂ້ອຍບອກໄປຕອນຕົ້ນຄລິບເນາະ ມີພະຍາ ຫຼືວ່າເຈົ້າອົງສຸດທ້າຍ ເຈົ້າພະຍາຊຽງກອງ ພະຍາຊຽງກອງແມ່ນແຫຼະ ເພິ່ນກະຕໍ່ສູ້ກັບຝຣັ່ງ ເພິ່ນບໍ່ຍອມເນາະ ບໍ່ຍອມກົ້ມຫົວ ບໍ່ຍອມເສຍພາສີ ບໍ່ຍອມຢູ່ໃຕ້ອາລັກຂາຂອງຝຣັ່ງ ເພິ່ນກໍໄດ້ພາກັນຕໍ່ສູ້ ແຕ່ໃນທີ່ສຸດກໍແພ້ໄປເນາະ ເພິ່ນກໍເລີຍອົບພະຍົບໜີໄປທາງພຸ້ນເນາະ ສິບສອງພັນນາ ເພາະວ່າເມືອງສິງໂຕນີ້ຕິດກັບຈີນແມ່ນບໍ່? ແມ່ນ. ອອກຈາກເມືອງສິງນີ້ໄປ ຈີນກໍປະມານ 8 ກິໂລ ອອກຈາກເມືອງສິງນີ້ໄປຫາຈີນນີ້ປະມານ 8 ກິໂລເທົ່ານັ້ນ ບໍ່ໄດ້ໄກເນາະ. ແລ້ວກະໃນເມື່ອກ່ອນມັນຈະເຂົ້າກັບ ບໍ່ແມ່ນຈະເຂົ້າ ມັນຈະຕິດກັບອານາຈັກສິບສອງພັນນາ ມັນຈະເປັນອານາຈັກເອກະລັກແບບບໍ່ໄດ້ຂຶ້ນກັບໃຜນະ ໃນເມື່ອກ່ອນເນາະ ແຕ່ວ່າຕອນນີ້ກໍຂຶ້ນກັບແຂວງຫຼວງນ້ຳທາ ສປປ ລາວເດີ. ອັນນີ້ຄືປະຫວັດທີ່ ແລ້ວມັນມີອັນຄວາມເກົ່າແກ່ ຄວາມເປັນຫຍັງຄ່ອນຂ້າງຫຼາຍເລີຍແຫຼະ ແຕ່ວ່າບໍ່ມີຜູ້ໃດມາຣີວິວ ບໍ່ມີຜູ້ໃດຖ່າຍທອດຫັ້ນນະ ທັງໆທີ່ສາວຄູກໍເປັນຄົນເມືອງສິງ ແຕ່ວ່າບໍ່ຮູ້ ບໍ່ຄ່ອຍຮູ້ປະຫວັດ ບໍ່ຮູ້ຂີ່ມ້າຕາຕົດ ແຕ່ວ່າ ບໍ່ຮູ້ປະຫວັດສາດ ເຮົາຄ່ອນຂ້າງສົນໃຈເລື່ອງປະຫວັດສາດຢູ່ນີ້ ແລ້ວກໍຫຼົງສະເໜ່ຕົວນີ້ນະ ມັນຈະເປັນອັນເມືອງທົ່ງພຽງເນາະ ຢູ່ໃນໃຈກາງຫຸບເຂົາມີທົ່ງພຽງໃຫຍ່ ແມ່ນ ທົ່ງພຽງທີ່ໃຫຍ່ໃນພາກເໜືອກໍຈະເປັນທົ່ງພຽງເມືອງສິງເດ້ທຸກຄົນເນາະ ທົ່ງພຽງເມືອງສິງເດີ. ຜູ້ໃດໄດ້ມາໄດ້ໄປກໍຈະມີ ເວລາເຫັນກໍເຂົາວ່າຂຶ້ນຊື່ຂອງເມືອງສິງກໍຄືເຂົ້າຊອຍ ເຂົ້າຊອຍແຊບ ເຂົ້າຊອຍແຊບ ແລ້ວກໍສາວລືຜູ້ງາມ ສາວອາຂ່າຜູ້ງາມ ຫຼາຍເດ້ທຸກຄົນ ຍິນດີຕ້ອນຮັບເນາະ. ດຽວກາຍຊ່ວງໂຄວິດແລ້ວກໍມາທ່ຽວໄດ້ ໂອ້ ຢູ່ທີ່ຄ່ອນຂ້າງດີ ຄ່ອນຂ້າງໄດ້ບັນຍາກາດ ຄ່ອນຂ້າງແບບວ່າ ໄດ້ເຫັນແບບວ່າພື້ນຖານເດີມໆຂອງຊົນເຜົ່າລື ຊົນເຜົ່າອາຂ່າຢູ່ພີ້ເນາະ. ໂອເຄ ປະມານນີ້ເນາະ ມື້ນີ້ກໍມາ ບໍ່ໄດ້ຕັ້ງໃຈຖ່າຍຄລິບ ແຕ່ວ່າຖ່າຍກໍຊິໃຫ້ແບບວ່າອອກມາດີໜ້ອຍໜຶ່ງ ແຕ່ວ່າບໍ່ມີໄມ ບໍ່ມີແມ່ນຫຍັງ ສຽງກໍຄ່ອນຂ້າງລົບກວນເນາະ ຈະເປັນຄລິບບ້ານໆ ທຸກຄົນ. ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຂ່ານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມທາງຊ່ອງອາຂ່າຢາມີ ມາຝາກຊ່ອງໄໝ? ຝາກຊ່ອງແດ່ເດີທຸກຄົນ ອາຂ່າຢາມີນຳ ຊ່ອງອາຂ່າຢາມີນຳແດ່. ໂອເຄເນາະ ແລ້ວຈະໄດ້ເຫັນຄລິບເນາະຂອງເຮົາ ແລ້ວກະເຮົາຈະມີແຜນເດີນທາງໄປທາງ ຊຽງແຂງ ຊຽງແຂງ ຫຼືວ່າເອີ້ນງ່າຍໆຄືຂຶ້ນໄປທາງພູທາງຜານະ ເຮົາຊິໄປ ບາງທີກໍຊິໄປກາງເຕັນນອນຢູ່ປ່າ ແມ່ນບໍ່? ແມ່ນ. ດຽວເຈີກັນເດີ ໄວໆນີ້ເນາະ. ໂອເຄ ບາຍ ບາຍ ບາຍບາຍ ບາຍບາຍລະ ບາຍບາຍ. ຄືເຫັນບໍ່? ສິ່ງທີ່ເຫັນຄືໝອກປົກຄຸມໄປໝົດເລີຍ ບໍ່ເຫັນເສັ້ນທາງ ນີ້ ຂີ່ລົດໄວນີ້ຕາມກັນ ຂີ່ລົດໄວນີ້ຕາມກັນແນ່ນອນ. ນີ້ ເຮົາໄປຕະຫຼາດມາ ຕອນນີ້ປະມານ 8 ໂມງແລ້ວ ແມ່ນບໍ່? 8 ໂມງໝອກຍັງບໍ່ອອກເທື່ອ ບໍ່ແມ່ນ 9 ໂມງແລ້ວເດ້ນີ້. 9 ໂມງຍັງ ໝອກຍັງບໍ່ຫາຍເນາະ ມັນປົກຄຸມແລ້ວກໍບໍ່ເຫັນນະ ເຮົາກໍເລີຍແວ່ໃຫ້ມັນຫາຍໜ້ອຍໜຶ່ງກ່ອນ ມັນມືດ. ໂອ້ ເຫັນທັງຫຼັງທັງຂ້າງນີ້ຈະເປັນສວນອ້ອຍໝົດເດີພີ່ນ້ອງເດີ ເຫັນບໍ່? ຊ່ວງນີ້ກໍກຳລັງຕັດອ້ອຍ ເຫັນດອກອ້ອຍ ເຫັນດອກອ້ອຍ ແມ່ນແຫຼະດອກ ເຂົາບໍ່ເອີ້ນດອກເດ້ບໍ່? ໂອ້ ໝອກເນາະ ມັນມາແບບວ່າ ເນື່ອງຈາກວ່າບ້ານສາວຄູເນາະ ຕັ້ງຢູ່ຕີນພູນະ ທົ່ງພຽງມັນຈະໄປສຸດຢູ່ບ້ານສາວຄູຫັ້ນລະທຸກຄົນ ທົ່ງພຽງເມືອງສິງເນາະ ແລ້ວກໍບ່ອນໃດ ແລ້ວກໍຈະເປັນແບບນີ້ ເຂົາຈະໄປຕັ້ງ ຄືຕ້ອງເຂົ້າໃຈວ່າໃນເມື່ອກ່ອນນີ້ຊົນເຜົ່າອາຂ່າບໍ່ມັກຕັ້ງບ້ານຢູ່ອັນ ແມ່ນຫຍັງເກາະ ຢູ່ທົ່ງພຽງນະ ເຂົາຈະໄປຕັ້ງຢູ່ຕາມພູຕາມອັນນັ້ນ ເພາະວ່າມັນຈະມີນ້ຳຫ້ວຍສາຍໆໄຫຼອອກມາ ຈະມີປ່າ ຈະມີແມ່ນຫຍັງ ປ້ອງກັນໄພພິບັດ ປ້ອງກັນພວກສັດຕູແມ່ນຫຍັງເຂົ້າມາເນາະ ເຂົ້າເຖິງຍາກນະ ຖ້າຈະໄປຕັ້ງບ່ອນນັ້ນ. ຄົນອາຂ່າຢ້ານນ້ຳຖ້ວມ ແລ້ວກໍອີກຢ່າງ ຄົນອາຂ່າເປັນຄົນທີ່ຢ້ານນ້ຳທີ່ສຸດເລີຍ. ນີ້ປະມານນີ້ເນາະທຸກຄົນເນາະ ຖ້າໃຫ້ເຫັນບັນຍາກາດ.